ນະຄອນຫຼວງວຽງຈັນ ໄດ້ວາງແຜນຈັດຕັ້ງປະຕິບັດເຈັດວຽກຈຸດສຸມໃນໄລຍະສັ້ນ ເພື່ອແກ້ໄຂບັນຫານ້ຳປະປາບໍ່ພຽງພໍ, ພ້ອມທັງໄດ້ວາງແຜນໄລຍະຍາວດ້ວຍການເລັ່ງສ້າງໂຮງງານນ້ຳປະປາເພີ່ມອີກສາມແຫ່ງ ເພື່ອສະໜອງນ້ຳໃຫ້ພຽງພໍ. ໃນຕົ້ນເດືອນທີ່ຜ່ານມາ, ອົງການປົກຄອງນະຄອນຫຼວງວຽງຈັນ ໄດ້ຮ່ວມກັບກະຊວງໂຍທາທິການ ແລະ ຂົນສົ່ງ ຫາລືການແກ້ໄຂບັນຫານ້ຳປະປາທີ່ບໍ່ພຽງພໍຕາມຄວາມຕ້ອງການຂອງສັງຄົມໃນຕົວເມືອງ ແລະ ຊານເມືອງທົ່ວນະຄອນຫຼວງວຽງຈັນ ໃຫ້ໄດ້ຮັບການແກ້ໄຂໃຫ້ປະຊາຊົນໄດ້ຊົມໃຊ້ຢ່າງທົ່ວເຖິງ. ເຊິ່ງໃນກອງປະຊຸມກໍໄດ້ມີການປະກອບຄຳຄິດຄຳເຫັນ ເພື່ອຊອກຫາວິທີທາງແກ້ໄຂໃຫ້ທັນກັບສະພາບຕົວຈິງ ເພື່ອເຮັດໃຫ້ຫາງສຽງຈົ່ມວ່າຂອງສັງຄົມໝົດໄປ ແລະ ເຮັດໃຫ້ຕົວເມືອງນະຄອນຫຼວງວຽງຈັນມີການພັດທະນາ. ໂດຍໄດ້ວາງແຜນແກ້ໄຂຈຸດສຸມໄລຍະສັ້ນ ແລະ ໄລຍະຍາວໃນນີ້. ແຜນວຽກຈຸດສຸມໄລຍະສັ້ນມີຄື: ໜຶ່ງ, ສູ້ຊົນຮັກສາກຳລັງການຜະລິດໃຫ້ຜູ້ຜະລິດສູງສຸດເຕັມອັດຕາ, ບໍ່ໃຫ້ຫຼຸດ 374,000 ແມັດກ້ອນຕໍ່ວັນ. ສອງ, ປັບຕູມນ້ຳເຂດທີ່ມີແຮງດັນສູງ ເພື່ອປັບນ້ຳຕາມລະບົບສາຍທໍ່ເຂົ້າມາສູ່ເຂດທີ່ນ້ຳປະປາບໍ່ພຽງພໍໃນຕົວເມືອງ. ສາມ, ຍົກສູງຄວາມອາດສາມາດໜ່ວຍງານສ້ອມແປງ ເພື່ອສ້ອມແປງນ້ຳແຕກນ້ຳຮົ່ວ ໃຫ້ສ້ອມແປງໄວ, ໃຫ້ສຳເລັດພາຍໃນ 24 ຊົ່ວໂມງ ຫຼັງຈາກໄດ້ຮັບແຈ້ງຂໍ້ມູນ. ສີ່, ໃຫ້ຄົ້ນຄວ້າ ແລະ ກຳນົດການບໍລິການນ້ຳປະປາທາງລົດຈາກພາກສ່ວນເອກະຊົນ. ຫ້າ, ປະສານສົມທົບກັບລັດວິສາຫະກິດໄຟຟ້ານະຄອນຫຼວງວຽງຈັນ ຮັບປະກັນການສະໜອງກະແສໄຟຟ້າໃຫ້ມີແຮງດັນປົກກະຕິ ແລະ ບໍ່ໃຫ້ຕົກ, ບໍ່ໃຫ້ຂາດ. ຫົກ, ເລັ່ງຂະຫຍາຍກໍ່ສ້າງໂຮງງານຜະລິດນ້ຳສອງຈຸດຢູ່ບ້ານທາດຂາວ ເມືອງສີສັດຕະນາກ, ກຳລັງການຜະລິດລວມ 20,000 ແມັດກ້ອນຕໍ່ວັນ, ປັດຈຸບັນສຳເລັດແລ້ວ 95% ແລະ ໂຮງງານຜະລິດນ້ຳປະປາດ່ານຊ້າງ ກຳລັງການຜະລິດ 20,000 ແມັດກ້ອນຕໍ່ວັນ, ປັດຈຸບັນກຳລັງກໍ່ສ້າງ, ແຜນການຈະສຳເລັດໃນທ້າຍປີ 2026. ເຈັດ, ເລັ່ງກໍ່ສ້າງຂະຫຍາຍລະບົບທໍ່ນ້ຳປະປາ ເພື່ອສົ່ງນ້ຳຈາກໂຮງງານຜະລິດນ້ຳປະປາບ້ານຍາຜາ ເມືອງສີໂຄດຕະບອງ ຫາເຂດຫ້ວຍຫົງ ໜອງທາ ແລະ ໂຮງງານຜະລິດນ້ຳປະປາທາດຂາວ ເມືອງສີສັດຕະນາກ ຫາເຂດວຽງຈັນເຊັນເຕີ ດົງປະລານ. ສ່ວນແຜນວຽກຈຸດສຸມໄລຍະຍາວ ແມ່ນວຽກຂະຫຍາຍກຳລັງການຜະລິດໂຮງງານນ້ຳປະປາ. ໃນນີ້ໂຄງການທີ່ກຳລັງກໍ່ສ້າງໃນປັດຈຸບັນ ມີທັງໝົດສາມແຫ່ງຄື ໂຮງງານຈິໄນໂມ ເງິນກູ້ຢືມດອກເບ້ຍຕ່ຳຂອງລັດຖະບານຍີ່ປຸ່ນ, ໂຮງງານນ້ຳປະປາບ້ານທາດຂາວ ຂ້າງໂຮງແຮມແລນມາກ ຮູບແບບ BOT, ໂຮງງານບ້ານດ່ານຊ້າງ ຮູບແບບ BOO. ທ່ານຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ໄດ້ລາຍງານໃຫ້ຮູ້ວ່າ ປັດຈຸບັນທົ່ວນະຄອນຫຼວງວຽງຈັນມີໂຮງງານຜະລິດນ້ຳປະປາຈຳນວນແປດແຫ່ງ, ສາມາດຜະລິດນ້ຳປະປາສະໜອງໄດ້ 374,000 ແມັດກ້ອນຕໍ່ວັນ. ໃນນັ້ນມີໂຮງງານຈິໄນໂມ, ເກົາລຽວ, ດົງໝາກຄາຍ, ດົງບັງ, ທ່າເດື່ອ, ແສນດິນ, ຍາຜາ ແລະ ໂຮງງານນາບົງ. ສຳລັບຄວາມອາດສາມາດຜະລິດນ້ຳຕົວຈິງໃນປັດຈຸບັນ ແມ່ນອາດເພີ່ມ ຫຼື ຫຼຸດກຳລັງການຜະລິດບວກລົບ 10% ຂອງກຳລັງການຜະລິດ ຂຶ້ນກັບສະພາບແຫຼ່ງນ້ຳທຳມະຊາດ ແລະ ການສະໜອງໄຟຟ້າຈາກລັດວິສາຫະກິດໄຟຟ້າລາວ. ນອກຈາກນີ້ຍັງມີໂຮງງານຜະລິດນ້ຳປະປາຂະໜາດນ້ອຍຢູ່ເມືອງສັງທອງ ແລະ ເມືອງປາກງື່ມ, ເຊິ່ງທັງສອງເມືອງແມ່ນຜະລິດນ້ຳ ແລະ ໃຫ້ບໍລິການສະເພາະໃນເມືອງຂອງຕົນ, ເນື່ອງຈາກລະບົບສາຍທໍ່ຂອງທັງສອງເມືອງແມ່ນບໍ່ໄດ້ເຊື່ອມຕໍ່ກັບລະບົບສາຍຂອງທໍ່ອີກເຈັດເມືອງໃນນະຄອນຫຼວງວຽງຈັນ. ໃນນີ້ໂຮງງານນ້ຳປະປາສາຂາເມືອງສັງທອງມີຫົກໂຮງງານ, ກຳລັງການຜະລິດ 2,610 ແມັດກ້ອນຕໍ່ມື້ ຄືໂຮງງານໂຄກແຫ່, ໂຄກເພີງ, ເພຍລາດ, ໂຮງງານແກ້ງໝໍ້, ສຳພັນນາ, ບ້ານໃຫຍ່ນາຈະເລີນ ແລະ ໂຮງງານບ້ານຊໍ້. ສຳລັບໂຮງງານສາຂາເມືອງປາກງື່ມມີສີ່ໂຮງງານ, ກຳລັງການຜະລິດ 2,300 ແມັດກ້ອນຕໍ່ວັນ ຄື ໂຮງງານນາລ້ອງ, ດອນໄຮ, ນາທາມ ແລະ ໂຮງງານບໍ່ເຫຼັກ. ໃນປີ 2025 ທົ່ວນະຄອນຫຼວງວຽງຈັນມີການຊົມໃຊ້ນ້ຳປະປາ 93 ລ້ານ 4 ແສນກວ່າແມັດກ້ອນຕໍ່ປີ, ຖືວ່າເພີ່ມຂຶ້ນ 5% ເມື່ອທຽບໃສ່ປີ 2024. ປັດຈຸບັນລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ມີຄວາມຍາວສາຍທໍ່ສົ່ງທັງໝົດ 4.6 ລ້ານແມັດ, ແບ່ງອອກເປັນສາມປະເພດຄື ທໍ່ສົ່ງ, ທໍ່ແຈກຈ່າຍ ແລະ ທໍ່ບໍລິການ.